ນີ້ ລັກກໍລັກ ພາບໍ່ຈິດໄປລັກວ່າ. ພາບໍ່ຈິດໄປລັກ ພາບໍ່ຈິດໄປລັກໄມ້ໄວ້ນະ. ມີປະຫວັດແລ້ວບັດນີ້ ຢູທູບເບີໄປລັກໄມ້ໄດ້ເຂົາ. ຢູ່ໂອ້ຍເນາະ ຂ້ອຍຊິພາກັນໄປເອົາໄມ້ນີ້ໄດ້ບໍ່ ບອສ? ມື້ໃດລະ? ມື້ນີ້ ມື້ນີ້ແຫຼະ. ຈັກໜ້ອຍນີ້ບໍ່? ໂດຍ. ໄມ້ຢູ່ໃສລະ? ໄປນຳກັນບໍ່? ຖຽງເຂົາ. ຂ້ອຍຊິເຝົ້າຊ້າງຖ້າຢ້ານງູມາອຶ ຢ້ານງົວມາອຶຊ້າງ. ເອີ ເອົາ ຢ້ານມັນມາຖູຊ້າງ ຢ້ານມັນຫັກ ຂ້ອຍຊິເຝົ້າຊ້າງຢູ່ນີ້. ອັນນີ້ກໍຢ່າ. ເດ້ ຈະປັບໜ້າດິນ ຂຸດລົງຮອດບ່ອນແຂງແລ້ວແຮງຄັກ ໄດ້ຕັ້ງຕຽງໃສ່ເນາະ ດັງຟືນດັງໄຟ. ເອົາມາຮອດຈັກບໍ່ນີ້ນະ? ມາປູນັ່ງ. ປູນັ່ງບໍ່? ນຶກວ່າ ໂດຍ ມີຈັກຄົນຈັກເຂົ້າມາ. ຕຽງ ເຈົ້າບໍ່ບອດ ບໍ່ ບໍ່ບອດ ຕຽງຕົວເກົ່າຫັ້ນແຫຼະເນາະ. ແມ່ນ ສອງໜ້ານັ້ນແຫຼະ. ບໍ່ບອດຂີ່ເຂົ້າມາຈອດນີ້ ຈັກວ່າ ວ່າປາຍຜູ້ ລົດເຂົາຈອດຢູ່ພຸ້ນໃດ. ຂອງໃຜນີ້ຂີ່ມາຊະ? ອັນນັ້ນເດ້ຊະ ບໍ່ເປັນຫຍັງ ທີ່ວ່າເຈົ້ານັ້ນມັນບໍ່ໄດ້ຊອດບໍ່? ບໍ່ໄດ້ຊອດ. ອັນນີ້ຄືແບບ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງ ເປີດພາບຂຶ້ນເຂົ້າມາທີ່ໄມ້ບ່າວຄຳຫຼ້າ. ໂອ້ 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 ພີ່ນ້ອງເອີຍ ກໍຖືວ່າກວ້າງຂວາງ. ບ່າວຄຳຫຼ້າກຳລັງກະກຽມຕຽມຊິອັນນັ້ນ ຕຽມຊິວາງຢູ່ເພິ່ນເຊົາ ເພິ່ນຂຶ້ນຢູ່ໂພນ ເພາະວ່າຢ້ານເວລາຝົນຕົກ ຝົນລິນມັນຈັ່ງບໍ່ໄຫຼເຂົ້າຖ້ວມ. ນີ້ ບ່ອນຊິຕັ້ງກະຕ້ອບນະຢູ່ນີ້ເນາະ. ແມ່ນບໍ່? ເອົາ ເຈົ້ານຳເດີ. ສະບາຍດີ ສະບາຍດີເດີ. ສະບາຍດີ. ມີມືກ້ອງພິເສດແທ້ ບ່າວຈິດນີ້. ໂອ້ ບ່າວຈິດເອົາມືກ້ອງມານຳ. ເອີ ປາດໂທ້ ນ້ຳ ຫຶ ລາວບອກວ່າ ຜູ້ໃດມືກ້ອງຢູ່ໃກ້ກໍຖືມາ. ໂອ້ ຕອນນີ້ລາວຍັງບໍ່ໄດ້ໄປຫາຂາຍເຄື່ອງນະ ຖືມາໂລດ. ເອົານັ້ນບໍ່? ເອີ ແລ້ວຈິດຖືມາ ສະບາຍ. ຍາມດຳນາໃຫ້ເຂົາດຳນາ. ເບດບໍ່ໄດ້ໃຫ້ພັກໃຫ້ພໍເລີຍເນາະ. ບໍ່ໃຫ້ພັກເລີຍ. ປະຫຼາດອີ່ຫຼີ ບ່າວຈິດນີ້ ເວົ້າອັນໃດກໍຊ່ຳສິ່ງຂອງຖື. ເອົ້າ ເອົາ ເປັນອັນນັ້ນແລ້ວໃດ ພາມາເນາະ ບ່າວຄຳຫຼ້າ. ປັບ ຊິຕັ້ງຢູ່ນີ້ບໍ່ແຜນນະ? ຕັ້ງຢູ່ນີ້. ຫຶ ຕັ້ງຢູ່ນີ້. ນີ້ ມີໄມ້ນີ້ຄັກເນາະ. ຕັ້ງຢູ່ໄກກໍໄດ້ເນາະ. ເອີ ເຮັດໄດ້ນີ້ເນາະ. ຮະ ສຽງຂ້ອຍມັນແຈ້ງຢູ່ພີ່ນ້ອງເອີຍເນາະ. ສຽງແຈ້ງຢູ່. ເອີ ສຽງຂ້ອຍມັນແຈ້ງຢູ່ພີ່ນ້ອງເອີຍ. ຖາມຫຼາຍຄົນແລ້ວບໍ່ວ່າ ຄຳຫຼ້າຕັ້ງຢູ່ໂພນມັນບໍ່ເປັນຫຍັງບໍ່? ຫຶ ຈັກແລ້ວ ຕູບວາງຢູ່ວາງເຊົານີ້ແຫຼະ. ເຮົາບໍ່ໄດ້ຢູ່ອັນນັ້ນເນາະ ຊົ່ວຄາວນະ ຊົ່ວຄາວ. ຢ້ານວ່າໄປນັ່ງຖືກເຈົ້າທີ່ເຈົ້າທາງເພິ່ນ ຈູດທູບບອກເພິ່ນຂ້າງໃນເດີ. ເຈົ້າທີ່ເຈົ້າທາງຢູ່ໃສ? ອ້າວ ໂພນນີ້ສຳຄັນແທ້ໃດ໋ ບ່າວຄຳຫຼ້າເອີຍ ບໍ່ໄດ້ແມ່ນເລື່ອງອ້ອແອ້ໃດ໋. ຮະ? ໃຫ້ເຈື່ອນໂພນຊ່ອຍນີ້. ເຈົ້າຢ່າລົບຫຼູ່ສິ່ງສັກສິດ ສິ່ງຕາບໍ່ເຫັນໃດ໋. ເວົ້າ ຂ້າເວົ້າໄປເຈົ້າກໍໄດ້ ເນາະ ເນາະ ບ່າວຈິດ. ພຸ້ນ ພຸ້ນ ແບບນັ້ນພຸ້ນ ບໍ່ບອດ. ຫຶ ແບບໂຕນັ້ນພຸ້ນ ເດ້ ນຳເຮືອນລາວນະ. ຈູດທູບບອກເບິ່ງເດີ ລູກເຕົ້າຊິມາພັກມາອາໄສເດີ ຄັນຢູ່ນີ້ກໍຍ້າຍຫຍັບອອກເດີ ແລ້ວກໍວ່າໄປ. ໂຕໄປນັ້ນລະ ເອີ ບໍ່ໄດ້. ເພື່ອຄວາມສະບາຍໃຈ ເຖິງຊິແມ່ນ ມັນຍັງບໍ່ຍ້າຍ ບໍ່ແມ່ນໂພນກໍເຮັດໂລດ. ເອີ ເຮັດໂລດ. ມັນຕ້ອງໄດ້ເຮັດໃດ໋. ເອີ ເຮັດໄປເລີຍ ເນາະ ບ່າວສາລີ. ເວົ້າເອົານີ້ແລ້ວ ມັນຍັງບໍ່ຍ້າຍ ອັນນີ້ມັນຍ້າຍແລ້ວ. ຖ້າມັນບໍ່ຍ້າຍພຸ້ນ ແບບຄືໂພນນະ ມັນຍັງກໍ່ຂຶ້ນຢູ່. ຫຍັງດອກ ມັນເປັນໂພນທຳມະດາ ໂພນທຳມະຊາດ ພີ່ນ້ອງເອີຍ ບໍ່ມີຫຍັງດອກ. ມີແຕ່ວ່າເຮົາມາແລ້ວເຮົາຈູດທູບ ບອກເຈົ້າທີ່ເຈົ້າທາງເພິ່ນໄດ້ ຂອບເພິ່ນ ແກ່ເພິ່ນທົ່ວເພິ່ນເດີນເນາະ. ກໍຍັງຢູ່ນີ້ແຫຼະ ບໍ່ໄດ້ໃຫ້ໜີດອກ. ຢູ່ໃນຄຳປາກຄຳເວົ້ານີ້ແຫຼະ. ໃຫ້ປົກປັກຮັກສາ ບ່າວຄຳຫຼ້າແລະລູກຄືເກົ່ານີ້ແຫຼະ. ບອກເລກ ບອກເລກບ່າວສາລີແດ່ວ່າ. ເອີ ມັກຢູ່ໂຕນີ້ນະ. ຢາກຖືກຄືກັນບໍ່ ຫົກໂຕນະ? ກັບບ່າວຈິດວ່າ. ໂອ້ ບ່າວຈິດແຮ່ງຢາກຖືກແຫຼະ ຫົກໂຕ. ເອີ ບ່າວບອດຢາກຖືກຢູ່ບໍ່? ຖືກແນ່ກິນ. ຂ້ອຍບໍ່ຢາກຖືກ ຂ້ອຍບໍ່ຢາກຖືກໜ້ອຍ ຢາກຖືກຫຼາຍໆ ເນາະ ບ່າວຄຳຫຼ້າ. ໂດຍ. ໂອ້ ໝາກກະເສກເດ້ຮະ ຕຳ ເຮັດຈັ່ງວ່າ ດຽວມື້ເພິ່ນຍັງຍ້າຍມາເນາະ ມີໝາກຫຸ່ງ ພາກັນຕຳໝາກຫຸ່ງສາມັກຄີ. ຄືຊິຄັກເນາະ. ໃກ້ຊ່ຳ ຂ້ອຍດີສົບກ່ອນ ດີເກັບສົບກ່ອນ. ນີ້ມາຂໍໜ້ອຍ ໃສ່ນີ້ນະ. ໃສ່ນະ. ເດ້ ກຸງມັນ ບໍ່ໃສ່ນະ. ຕົວນີ້ແລ້ວຂ້ອຍວ່າຊິ ແມ່ນວ່າຊິຂຶ້ນເອົາປານໃດກໍມີແຕ່ຝົນຕົກເນາະ. ໂດຍ. ພຸ້ນແຫຼະ ຕອນແລງກ່ອນເນາະ ບ່າວຄຳລະ. ໂດຍ. ຍັງບໍ່ແລງບໍ່ 3 ໂມງແລ້ວນີ້ນະ. ໂອ້ ຍັງ 5 ໂມງພຸ້ນ. ຍັງຢູ່ ຍັງຢູ່ຊ່ຳນີ້ນະ. 3 ໂມງຊ່ວງບ່າຍເນາະ ເນາະ 5 ໂມງແລງ. ຍົກນ້ຳກ່ອນ. ໄມ້ມັນເປັນໄມ້ຂອງໃຜ ໄມ້ນະ? ໄມ້ຂອງເຂົາເຈົ້າ. ເປັນໄດ້ ຂໍ. ເອີ ໄປໄຫນຊະ? ໄປລັກກັນເນາະ. ນີ້ ລັກກໍລັກ ພາບໍ່ຈິດໄປລັກວ່າ. ພາບໍ່ຈິດໄປລັກ ພາບໍ່ຈິດໄປລັກໄມ້ໄວ້ນະ. ມີປະຫວັດແລ້ວບັດນີ້ ຢູທູບເບີໄປລັກໄມ້ທາງໃຕ້ເຂົາ. ຢູ່ໂອ້ຍເນາະ. ຂ້ອຍຊິພາກັນໄປເອົາໄມ້ນີ້ໄດ້ບໍ່ ບອສ? ມື້ໃດລະ? ມື້ນີ້ ມື້ນີ້ແຫຼະ. ຈັກໜ້ອຍນີ້ບໍ່? ໂດຍ. ໄມ້ຢູ່ໃສລະ? ໄປນຳກັນບໍ່? ຖຽງເຂົາ. ຂ້ອຍຊິເຝົ້າຊ້າງຖ້າ ຢ້ານງູມາອຶ ຢ້ານງົວມາອຶຊ້າງ. ເອີ ເອົາ ຢ້ານມັນມາຖູຊ້າງ ຢ້ານມັນຫັກ ຂ້ອຍຊິເຝົ້າຊ້າງຢູ່ນີ້. ນີ້ແຫຼະກະຢ່າ. ເດ້ ຈະປັບໜ້າດິນ ຂຸດລົງຮອດບ່ອນແຂງແລ້ວແຮງຄັກ ໄດ້ຕັ້ງຕຽງໃສ່ເນາະ. ດັງຟືນດັງໄຟ. ເອົາມາຮອດຈັກບໍ່ນີ້ນະ? ມາປູນັ່ງ. ປູນັ່ງບໍ່? ນຶກວ່າ ໂດຍ ບໍ່ມີຈັກຄົນຈັກເຂົ້າມາ. ຕຽງ ເຈົ້າບໍ່ບອດ ບໍ່ ບໍ່ບອດ. ຕຽງຕົວເກົ່າຫັ້ນແຫຼະເນາະ. ແມ່ນ ສອງໜ້ານັ້ນແຫຼະ. ບໍ່ບອດຂີ່ເຂົ້າມາຈອດນີ້ ຈັກວ່າ ຮອດປາຍພຸ້ນ ລົດເຂົາຈອດຢູ່ພຸ້ນໃດ. ຂອງໃຜນີ້ຂີ່ມາຊະ? ອັນນັ້ນເດ້ຊະ ບໍ່ເປັນຫຍັງ ທີ່ວ່າເຈົ້ານັ້ນມັນບໍ່ໄດ້ຊອດບໍ່? ບໍ່ໄດ້ຊອດ. ອັນນີ້ຄືແບບໂຈກໆແທ້ຊະ. ເຂົາເອົາຕາກມັນ. ບໍ່? ໂດຍ. ອໍ ເປັນຫຍັງນັ້ນ ບໍ່ບອດບໍ່? ບ່າວໂອລິຊື້ມາ ບໍ່ແມ່ນຂ້ອຍ. ເອີ ກໍຍັງໂອເຄຢູ່ເດ້ເນາະ. ອັນນີ້ລົດຍາວໆລົງໄດ້ບໍ່ບອດ? ມັນໂດກບໍ່? ມັນໂຜະແລ້ວ. ເມື່ອວານນີ້ເດ້ ຝົນຕົກເມື່ອວານນີ້. ໂອ້ ກໍເປັນເຊະໝົດ. ເອີ ປຽກ ປຽກຄືກັນ ຢູ່ໃນກໍໄດ້. ຄືວ່າເປັນຂີ້ເລື່ອນຊະດອກວ່າ. ຈັກບ່າວຄຳຫຼ້າກິນເຂົ້າຫຼືຍັງຕອນທ່ຽງນະ? ກິນແລ້ວ. ເອີ ແຄ່ນີ້ໃຫ້ກິນເນາະ. ຂ້ອຍບໍ່ໄດ້ຖາມນະ ຂ້ອຍມາກໍປະມານນີ້ແຫຼະ. ສວາຍແລ້ວເນາະ. ສວາຍແລ້ວກໍຊິວ່ານີ້ເນາະ. ເພິ່ນຄ້ຳໄວ້ໄດ້ນະ. ໃຜກໍຊິຂຶ້ນໝາກຄໍນະ ບ່າວຈິດ ຊິບອກ ຂ້ອຍຊິເອົານຳເລີຍນີ້. ເອີ ໃໝ່ກ່ອນ ໃໝ່ກ່ອນ ຕອນແລງກ່ອນ ຕອນແລງກ່ອນ. ໂອ້ຍ ປະໝາດຢາດຄຸນລາວແທ້. ລາວ ລາວວ່າຊິຂຶ້ນໃຫ້ຢູ່ໄດ້ມື້ນີ້ນະ. ນັ່ງໄຫ້ແລ້ວບັດ. ບໍ່ແລ້ວ ແຕ່ໝູ່ເວົ້າຜິດໃຈເລີຍ. ເອີ ແນ່ ເຫັນເຂົ້າທ່າແລ້ວບັດນີ້. ຕັ້ງແຕ່ມາຢູ່ບ້ານຂ້ອຍຍັງບໍ່ເຄີຍເຫັນວ່າຈິດຂຶ້ນມາຂໍໃຫ້. ໄປແມ່ຂຶ້ນບໍ່ຈິດຊະ. ອັນເດ້ ນຶກວ່າຕັ້ງແຕ່ເອົາກັນມາ. ມື້ນີ້ຍັງໄຄແນ່ທີ່ວ່າຢູ່ກັບບ່າວຄຳຫຼ້າ ຂ້ອຍຊິວ່ານີ້ນະ. ຂ້ອຍກໍຂຶ້ນ ລອດໄປ ຊິແມ່ນໄດ້ຂຶ້ນແທ້ບໍ່ ບໍ່ໄດ້. ແມ່ນບໍ່? ມືກ້ອງຂ້ອຍກໍຢາກມານຳຢູ່. ພາມາ ພາມາ. ຂ້ອຍເວົ້າ ຍັງບໍ່ທັນໄດ້ ຂ້ອຍເວົ້າໄປແປັບດຽວໜຶ່ງ. ຜົມຍັງບໍ່ໄດ້ຄືວຽກໜັກຫັ້ນນະ. ພໍໄດ້ເປີດຫູເປີດຕາເລີຍ. ເຮັດວຽກງານໜັກຫຼາຍບັດນັ້ນເນາະ ບໍ່ໄດ້ມາ. ຢ່າລະ ຢ່າລະ ຢ່າໃຫ້ລາວໄປຂາຍລະ. ຢ່າເລີຍ ມັນເມື່ອຍ ມັນບໍ່ມີທຶນ ບ່າວຈິດເອີຍ. ຂ້ອຍຄືກັນແລ້ວນີ້ ໄປລົງຕະຫຼາດນັດ 2 ອາທິດ 2 ອາທິດແລ້ວ ທຶນຫາຍກຳໄລຫົດ. ລົງທຶນບັກຫຼາຍໆ ກຳໄລຈັກໄປໃສເບິດກະ. ບ່າວຈິດເອົາໄປ ບ່າວຈິດເອົາໄປຊື້ຂະໜົມກິນເບິດບໍ່? ເອີ ຊື້ຂະໜົມກິນເບິດລະ. ເຈົ້າຊິວ່າເອົາໄປໃຫ້ຜູ້ສາວບໍ່ນະ? ໂອ້ຍ ທັນເຈົ້ານະ ຄືຊິເວົ້ານີ້. ເລື່ອງເນາະ ມານີ້ແຫຼະ ມາເດີນທົ່ງເດີນທາງ ຄືເຮົາເວົ້າແນ່ແຫຼະ ການງານເຮົາບັດຄືວ່າ ຄັນວ່າມັນບໍ່ມີງານ ເຮົາໄດ້ຄ່ອຍອອກເລັກໆນ້ອຍໆ ເບິດໆໄປຊະຫັ້ນນະ. ຄັນວິວຫຼັກໝື່ນໄຄແນ່ເນາະ. ແມ່ນໆ ໆ ນີ້ຫຼັກຫຍັງວິວນະ? ຫຼັກຮ້ອຍ ຫຼັກຮ້ອຍ ຫຼັກສິບ ຫຼັກພັນກໍຍັງຍາກຢູ່ເດ້ຂອງຂ້ອຍ. ຫຼັກຮ້ອຍຄືກັນ ໄປກໍໄດ້. ຈັກໂມງກໍມື້ນີ້ຍ້າຍມານີ້? ຈັກແຫຼະ 7 ໂມງເຊົ້າ 9 ນາລິກາບໍ່? ຍັງບໍ່ຮູ້. ຈັກເວົ້າວັນໃດເນາະ. 1 ໂມງສອງສາຍຫຼາຍນາທີຕິ. ເອີ ຂະໜາດ ເອົາ ຊັ້ນກໍເຈົ້າ 7 ໂມງເຊົ້າ 9 ນາລິກາກໍໄດ້ບໍ່? ຂ້ອຍຄືຊິມາບໍ່ທັນເດ້ ຄຳວ່າ 7 ໂມງເຊົ້າ 9 ນາລິກາ. ນີ້ມັນຕົ້ນຢານາງໄດ້ແມ່ນບໍ່ນີ້? ແມ່ນ. ເວົ້າໄປເຮີ້ຍ ມີເຮົາກົກຢານາງບໍ່? ແມ່ນ. ມີ. ມີບໍ່? ເອີ ມີ. ກົ່ນໃຫ້ບ່າວຈິດມາປູກຄັກແທ້ເດ້ນີ້ເນາະ. ແຕ່ເຮົາລະບໍ່ມີເຮົາກົກຢານາງ. ບ້ານໂຄກຢູ່ ຫາກບ້ານໂຄກ ຊື່ແຕ່ບ້ານໂຄກຢູ່ ໂຄກເລີຍເນາະ ມັນບໍ່ມີໄປຫັ້ນນະ ແຂງແດ່ດິນໂພນນີ້ເນາະ. ໂດຍ. ຂະໜາດຝົນຕົກກໍຍັງບໍ່ຊອດ. ເບິ່ງໄປພີ່ນ້ອງເອີຍເນາະ ຍ້າຍມາຢູ່ທີ່ໃໝ່ຄັກເດ້ເນາະ. ມັນກວ້າງ ບ່າວຈິດຄືບໍ່ເອົາລົດມາ? ຕອກດິນຄູເລີຍ. ຄືບໍ່ເອົາລົດບູມາພີ້? ບໍ່ ໃຫ້ໝູ່ພາມາກ່ອນ. ພາໝູ່ມາແດ່ ມັນຊິໃຫ້ແຕ່ໝູ່ພາເນາະ ບ່າວສາລີ. ບໍ່ແຮງແລ້ວ. ເຈົ້າວ່າຊິໃຫ້ໃຜສົມຄວນພາມາ? ລາວວ່າຢ້ານເອົາເຂົ້າມາໂລດ ຢ້ານມີຄົນຊຸກລາວ. ຂ້ອຍຊິຮັບຊຸກ. ແຕ່ລົດຜູ້ເພິ່ນສູງ ເພິ່ນຍັງບໍ່ກ້າມາ ບ່າວບອດ. ເພິ່ນຢ້ານສີມັນຫຼຸນ. ມາລະຊຸກກັນຢູ່ເກຮົ້ວນີ້ເວ້ງເນາະ ເວ້ງເນາະ. ແມ່ນ ຢ້ານມັນເວເຂົ້າ. ລັກຮົ້ວເວ້ງ ລາກເຕີນເຮັດລັກຮົ້ວວ່າເຕີນ. ຂະໜາດຊ່ວງນັ້ນຕື່ນແຕ່ເຊົ້າ. ໂອ້ ຂ້ອຍຕື່ນແຕ່ເຊົ້າ ຖອຍລົດໄປຕະຫຼາດນັດ ມາເຫັນຫົງ ຖອຍຫຼັງ ປາໂຕ ຈຳຮົ້ວບໍ່? ໂອ້ຍ ເປະຮົ້ວເລີຍ ພໍດີມ້າງຮົ້ວລາວເລີຍ. ເກືອບບໍ່? ເກືອບແມ່ນອັນນ່າ. ບໍ່ແມ່ນວ່າຮົ້ວຕຳເດ້ ເຮົາຕຳຮົ້ວບໍ່? ແມ່ນ ເຮົາຕຳຮົ້ວ. ມ້າງຮົ້ວລາວເລີຍເບາະ ປາໂຕ. ໂຫດອີ່ຫຼີ ບ່າວຈິດບໍ່ຢ້ານຫຍັງເນາະ. ບໍ່ສົນໃຈແລ້ວວ່າ. ຂ້ອຍກໍຍອມຄືກັນໄດ໋ ໂຫດຍີ່ຫໍ້ນີ້ເນາະ ໂຫດບໍ່ຢ້ານຫຍັງນີ້. ຖິ້ມເງິນໃຫ້ອັນນ່າ ໄວລຸ້ນອັນນ່າ ໄວລຸ້ນກາງບ້ານແຫຼະ ໄວລຸ້ນກາງຄືນນະ. ແປງຮົ້ວໃຫ້. ເຈົ້າໃຫ້ແປງຮົ້ວໃຫ້ໃໝ່ 50 ພັນ. ແປງໃຫ້ແດ່ ແປງໃຫ້ແດ່ ບໍ່ບອກເພິ່ນ. ເພື່ອຂ້ອຍຂາຍຕະຫຼາດນັດແລ້ວ. ລົດບໍ່ໄດ້ໂຫຼນບໍ່ຊະ? ບໍ່ ບໍ່ ບໍ່. ກັນຊົນທາງຫຼັງເນາະ ແມ່ນບໍ່? ບໍ່ໄດ້ແຫະຮົ້ວໄດ້ເດ້ ແຫະຂ້າງຮົ້ວໄດ້ເປະເລີຍ. ອ້າວ ເປະເລີຍ. ແມ່ນຫຍັງແຫະຊະ? ລົງຄອງໄດ໋ ມັນລົງຄອງໄດ໋ ຄອງນະມີຮົ້ວເດ້. ຫັ້ນນະ ບ່ອນໃດລະລົດນະຕຳນະ? ຈຸດ ຂ້າງເລີຍ ຂ້າງບ່ອນ ຂ້າງລົດນະ. ແມ່ນ. ອ້າວ ມັນກໍຫວ່າຍລະວ່າ ຄັນລົດດຳ ຫຼື ແບບມັນໄຫຼໃສ່ຫັ້ນນະ ບ່າວບອດ. ໂອ້ ຍັງບໍ່ທັນໄດ້ແບບວ່ານັ້ນນະ ທີ່ວ່າບຸແຮງຫັ້ນນະ ແບບ ແມ່ນ ໄຫຼຈວດເຂົ້າຊີ້ນະ. ອໍ ແມ່ນ. ແບບມັນໄຫຼໄປໃສ່ຫັ້ນນະ ບໍ່ໄດ້ຕຳ. ເພາະວ່າຈຶ້ມເລີຍ ຄືວ່າແຫຼະ. ແມ່ນ ບຸ້ມກະເຕີບຢູ່. ຈຶ້ມກັບກຳແພງເຮືອນເຈົ້າຂອງຫັ້ນນະ ໝົດເທົ່າໃດກໍ ຕຳກຳແພງເຮືອນຕົວເອງອີກ. ໂຫດອີ່ຫຼີ. ຂີ່ຕຳຮາຕຳຮາຍ ເກະກະບໍ່? ເບິດໄປ 2-3 ພັນ. ອັນນີ້ກະຈ່າງໜ້າມັນນັ້ນເດ້. ມັນໂຫຼນບໍ່? ແມ່ນ. ເອົາບຸ້ມເດ້ ບຸ້ມເຂົ້າໄປແລ້ວແຫຼະ ເຂົາດຶງອອກໃຫ້ຊື່ເດ້ ກະຈ່າງໜ້າລົດຂ້ອຍນະ. ທີ່ແທ້ຍ້ອມບໍ່ແມ່ນງ່າຍເດ້ ກະຈ່າງໜ້າ. ຊ້ຳເປັນລະອຽດນີ້ຖືວ່າອັນ ໝຸ່ນຫຼາຍຢູ່ ໝຸ່ນຫຼາຍເຕີບ. ພໍດີຊ້ຳເປັນລະອຽດເອົາຄັນໃໝ່ເນາະ. ແມ່ນ ຖືວ່າໝຸ່ນຫຼາຍເຕີບພີ່ນ້ອງເອີຍ. ເພື່ອອອກມາແຕ່ເຮືອນໄດ້ກໍຝາເຮືອນ ກຳແພງເຮືອນ ຫຼາຍບ່ອນຢູ່. ໂອ້ຍ ດີເດ້ ສົມວ່າເພິ່ນເວົ້າວ່າຂັບລົດໃໝ່ນີ້ ໂອ້ ອັນຕະລາຍເນາະ. ຊ່ວງປີກາຍນີ້ຍັງບໍ່ປານໃດນະ ປີນີ້ກໍຊິຄືກັນຫັ້ນແຫຼະ ຫາກລະວັງເອົາ ບໍ່ມີໃຜເປັນດອກ ໄປ ເວົ້າເລື່ອງລົດເລື່ອງລານີ້ເນາະ. ຄ່ອຍໄປຄ່ອຍມາເນາະ ລະວັງເອົາ. ສ່ວນມາກນະ ອຸບັດຕິເຫດນະ ມັນມັກເກີດກັບຄົນເປັນນີ້ແຫຼະ. ແມ່ນແຫຼະ. ວ່າໃດ ເມື່ອຍແລ້ວບໍ່ ໄປຂຸດໄດ້ໄໝ? ເມື່ອຍແລ້ວ ສະເໝີກ່ອນ ເວົ້າພື້ນໄປນຳ. ຫຍັງ? ໂອ້ຍ ຜັດຫຍັງໃສ່ມື້ຄືນນີ້? ບ່າວສາລີ ຊື້ເລກງູມື້ວານນີ້ ຖືກແລ້ວຫາເນາະ ຊື້ເຂົ້າກິນ. ເດ້ ໄດ້ຂີ້ເຂັບ. ເອົາໄດ້ຂີ້ເຂັບ. ບ່າວສາລີໂຕໃຫຍ່ປານນີ້ ແມ່ນໃຫ້ບ່າວສາລີແບກຕຽງມາເນາະ. ລູກບ່າວຄຳຫຼ້າບອກວ່າເລກງູວ່າຊັ້ນ. ວ່າຄືນນີ້ໄດ໋. ແມ່ນໃຫ້ເຈົ້າແບກຕຽງມາ ພໍໄດ້ນັ່ງເນາະ. ໄດ້ແລ້ວ ຕຽງໜ້າໜຽວ ເອົາມາໜ້າໜຶ່ງກ່ອນເດ້ ໜ້າທາງ ນີ້ໜ້າແດງເຕີບເດ້. ຜູ້ດຽວໄດ໋. ຂີ້ເຂັບໄປຖິ້ມແລ້ວໃບເຊັກເລກຊະ ພຸ້ນ ໃຊ່ບໍ່ ບອກວ່າເລກຂີ້ຕະ ເລກກັນນະ ແມ່ນກະເບືອ. ວ້າວ ເລກຂີ້ເຂັບ ຄືນນີ້ ຄືນກ່ອນ ຄືນນີ້ໄດ໋. ຄືນນີ້ ຄືນກ່ອນ ແມ່ນກະເບືອ. ມາແລງນີ້ຈັກຊິເປັນເລກຫຍັງ ຊື່ຢູ່. ສັດສອງຕາ ແລງ. ແມ່ນບໍ່? ມັນກໍມີສອງຕາບໍ່ເນາະ ສັດ. ຢູ່ ສັດຍັງສັດສອງຕາ. ຫາຊື້ເອົາເດີ ມາແລງ. ບໍ່ເຂົ້າເນາະ ຂ້ອຍວ່າບໍ່ເຂົ້າເລີຍ. ເປັນນ້ຳດິນແຂງບໍ່? ໄປຖືກຊະບໍ່? ບໍ່ວຽງ ສະຫຼາດໃສ່ຫົວເຂົ່າບ່າວສາລີ ລາວກໍຊິໄດ້ໂຊຂອງມານີ້ລະ ວ່າມີເຫຼັກໄຫຼ. ຢ້ານມັນບໍ່ຢູ່ນີ້ ມັນລຸຍຢູ່ເດ້ ເນາະ ບ່າວຈິດເນາະ. ດຽວຈະກວດໄດ້ບໍ່ ຄຳໜາໄດ້ນີ້ເດ້ ໄປສະບາຍ. ໂດຍ ຢ່າເປັນຮູບໝາກສຽມຢູ່ເນາະ. ຖ້າແມ່ນອັນ ເຂົາຊື້ໜາມຫຍ້າຍຸບເນາະ ໂລລະແສນ ໃຜຢາກໄດ້ມາເສຍເອົາໄດ້ ຍັນແປນໝົດແລ້ວເດີນນີ້ເນາະ. ບໍ່ໃຫ້ເສຍ ເຂົາຊິມາເສຍຂາຍເລີຍ. ຢ້ານບໍ່ຫາຈົ່ງໄວ້ຮົກປານນີ້ດອກເນາະ. ໂດຍ. ຄ່ອຍປັບໄປພີ່ນ້ອງເອີຍເນາະ. ຄ່ອຍປັບ ອັນນີ້ໂລລະພັນ. ເສຍ ຫ້ອຍ ຄາດຫຍ້ານະ ກອງໄວ້ຕາກແດດໄວ້ ເຕີບໜຶ່ງເດ້ນີ້. ເບິ່ງໄປພີ່ນ້ອງເອີຍເນາະ ກໍຊິແນວນີ້ແຫຼະ. ໃຫ້ບ່າວຈ່ອຍເດ້ຫະ. ບ່າວຈ່ອຍລາວນັ່ງອັດຄລິບ ເສົາທັບລະ. ໂອ້ ຕົວນີ້ແຫຼະນີ້ເນາະ ບັນຫາ ຕົວໃດ ເສົາຫຼັກໄມ້ຍາງນີ້ແຫຼະນີ້ເນາະ ເຮີ້ຍເນາະ ໃຫຍ່ຄັບ ຕໍ່ນະບໍ່? ເອີ ບັດລາວມາຢູ່ ລາວຄຸມໄຟໃສ່ຈູດແຕ່ລະມື້ ຄຸມໄຟເອົາບໍ່? ບັດຍາມໜາວ ຄຸມໄຟເອົາ ຄຸມໄຟໃສ່ເດ້ນີ້ ບັດຍາມໜາວ ໄມ້ໄວ້ຕົວໃຫຍ່ ແມ່ນບໍ່? ບັດຍາມໜາວຈູດຜິງແຕ່ລະມື້ເນາະ. ໂດຍ ອີກຈັກເດືອນເບິດຝົນນີ້? ນີ້ເດືອນ 7 ບໍ່? 7 ສາກົນເນາະນີ້ ເດືອນ 1 ເດືອນ 2 ພຸ້ນລະ ເດືອນ 1 ເດືອນ 12 ພຸ້ນລະ ເບິດຝົນ 2-3 ເດືອນພຸ້ນລະເນາະ. ປະມານນັ້ນ ແຕ່ເຮົາຍັງລຸຍຍາມຝົນອີກເຫິງເນາະ ຍັງເຫິງຢູ່ ເມື່ອຍເດ້ ຊິຜ່ານເດືອນໜຶ່ງແລ້ວ ເອີ ຜ່າໄມ້ໃຊ່ບໍ່? ເຂົ້າບໍ່ຜ່ານ ຈັກແຫຼະ. ບໍ່ ເຮົາຊິໄປເອົາໄມ້ໄກສ່ຳໃດ? ຜູ້ ເວົ້າເປັນຕາຢ້ານໄດ໋ເຮີ້ຍ ຜູ້ ທຽງຫຼັງລຸ່ມພຸ້ນ ທຽງຫຼັງລຸ່ມ ໂດຍ ເອົາມາພີ່ນ້ອງເນາະ ຈັກວ່າອັນນີ້ເຫັດປວກບໍ່ຈັກນີ້ບໍ່ ເດັກບໍ່ປວກ ເຫັດປວກ ໂພນປວກ ໂພນປວກ ມັນຊິກໍ່ເຫັດປວກ ແຫຼະ ພີ່ນ້ອງ ໄປຫາຕັດໄມ້ຕັດຕອກ ພາ FC ປ່ຽນບັນຍາກາດ ໄປຢູ່ປ່າຢູ່ດົງໄປພຸ້ນແຫຼະ ບັດນີ້ຍັງຊິໄດ້ໄປຕອກນີ້ເດ້ນີ້ ຕະປູກໍມີແຫຼະເນາະ. ຊື້ມາລະ ເອີ ເລື່ອງໃນເລື່ອງພີ່ນ້ອງເນາະ ໄດ້ແລ້ວບໍ່? ພຸ້ນແຫຼະ ເສຍພີ່ນ້ອງເນາະ ຈົບຈາກຄລິບນີ້ກໍຊິໄປປ່າເດີ ບ່າວບອດເດີ ໄປຕັດໄມ້ບໍ່? ເອີ ຕັດໄມ້ກ່ອນ ໄປຕັດໄມ້ ພາກັນໄປຕັດໄມ້ແລ້ວ ໄປແບກຊ່ອຍກັນ ຈັກລຳກໍ ປະມານຈັກລຳ? ພາເອົາກໍ ເອົາພາເອົາ ພາເອົາ ສອງສາມລຳບໍ່? ສາມລຳກໍພໍ ປະມານສາມລຳ ພີ່ນ້ອງເນາະ ປະມານສາມ ແທກໄປແລ້ວນີ້ ດ້ານນີ້ເທົ່າໃດ ດ້ານນີ້ເທົ່າໃດ ຕັດ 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 ໄປທອດ ມັດໂຮບກັນ ໃຫ້ບ່າວສາລີແບກເນາະ ບ່າວສາລີ ສີ່ລຳພໍດີ ສີ່ບໍ່? ຂ້ອຍໄວ້ໃຈໂລດນະ ອຸ່ນໃຈໂລດ ຄັນເຫັນບ່າວສາລີ ຂັນມັນເນາະ ຂອງກະຕູແລ້ວກໍໜັກກວ່າແຮງເລີຍ ຍັງເຫັນລູກເຂີຍລາວໄວ້ນຳອີກເນາະ. ອ່ະ ກໍຄືຊິປະມານນີ້ເດີພີ່ນ້ອງເດີ. ຈົບຄລິບແລ້ວບໍ່ລະນີ້? ແມ່ນໆ ສະບາຍດີເດີ ຊັ້ນນະ ສະບາຍດີ ສະບາຍດີ ບໍ່ດີປານໃດຫວາ? ຫຶ? ບໍ່ດີປານໃດ. ເປັນໃດຈັ່ງວ່າບໍ່ດີ? ຍັງບໍ່ທັນໄດ້ເຮືອນຢູ່ ຫຼືບໍ່ສຳບາຍປານໃດບໍ່? ເບິ່ງໄປ ພຸ້ນແຫຼະ ແຕ່ວ່າຕັ້ງກະຕ້ອບຢູ່ນີ້ ເຮົາຊິຕັ້ງຢູ່ໃສເຮີ້ຍ? ພຸ້ນບໍ່? ພຸ້ນຕົວນັ້ນບໍ່? ໂດຍ ນຳໂພມອີກ ໂພນຕະຫຼອດບໍ່ເດ? ເຂົາກະໃຫ້ບ່ອນນັ້ນເດ້ ບ່ອນນີ້ມັນຢາກແບບນ້ຳຄ້າງ ໂພນຕົວນັ້ນ ນ້ຳຄ້າງໄດ໋ ບໍ່ບອດໄດ໋ ຢູ່ໃສລະ? ບໍ່ລຸກ ໂອ້ ເດືອນ 9 ແນ່ນອນໄດ໋ ບັດຊ່ວງຝົນຄຶ້ມໆເນາະ. ລຸ້ນໃສ່ເບັດກົບໄດ້ລະ ເດືອນເທົ່ານີ້ນະ ຍາມເບັດກົບ ໃສ່ເບັດກົບຂາຍ ຂ້ອຍຊິຖ່າຍລົງເພຈກໍຂ້ອຍ ບ່າວຈິດເຄີຍບໍ່ໃຫ້ໃສ່ເບັດກົບ? ມີແຕ່ເມຍ ຢ່າວ່າບໍ່ເຄີຍ ເຂົາຈະຈັບໄປ ມີແຕ່ເມຍ ເມຍກໍໃສ່ເປັນບໍ່ດຽວນີ້? ເປັນ ພໍໄດ້ກິນຢູ່ ປາດໂທ້ ຖືວ່າພິລຶກແທ້. ໃກ້ຂຽດກໍພາເມຍໄປ ໄປກັນເຈົ້າມາ ເມຍລົດຕາກພຸ້ນແຕະແຕະແລ້ວ ຢ່າໄປບ່າວຈິດ ເກັ່ງອີ່ຫຼີບ່າວຈິດກັບເມຍນີ້ ຕ້ອງເວົ້າເລີຍ. ເອົາ ກະຊັ້ນກະເນາະ ຄລິບນີ້ນະ ຍືດຍາວພໍສົມຄວນ. ແມ່ນ ສະບາຍດີ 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 ແບກໄມ້ນຳກັນ ແມ່ນໆ ເຮົາຊິໄປຕັດເອົາໄມ້ສັງໄພບໍ່ ຫຼືໄມ້ ໄມ້ຈັກໄຟ ທຳມະດາ? ໄມ້ໄຜ່ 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 ເດີ ພໍໄວ້ ບ່າວສາລີ ມາໂຍກໃຫ້ຂ້ອຍເບິ່ງດີກວ່າ ນ້ຳສ້າງນີ້ຂ້ອຍບໍ່ທັນເຫັນໄດ໋ນີ້. ແມ່ນ ໃຫ້ຄົນໃຫຍ່ໄດ້ໂຍກມັນຈັ່ງຄື ມັນຊິອອກລາຍປານໃດຫັ້ນນະ. ປາດໂທ້ ຕ້ອງອັນນັ້ນເດ້ເນາະ ອອກຫຼາຍເນາະ ເປັນມາ ອັນໃດ ໄວ້ຕັ້ງຄຸບໍ່? ບໍ່ ອັນນັ້ນໄວ້ຕັ້ງຄຸ ມັນຈະບໍ່ໂກນເດ້. ບ່າວສາລີດຶງຄ່ອຍໆ ໜຶ່ງກໍອອກຫຼາຍ ຄ່ອຍໆ ດຶງເບິດແຮງເດ້ນີ້. ຂຶ້ນມາເອງ ໂອ້ ບໍ່ໄດ້ຫາດຶງຂຶ້ນບໍ່ຮະ? ຊຸກລົງຢ່າງດຽວເດ້. ເອົ້າ ເພິ່ນນີ້ບໍ່ຖືຮອດເກີບ ບາດນີ້ຍ່າງໜາມຫຼາຍບໍ່ຫຼາຍຢູ່ນີ້. ມານຳໄປເຮັດລົດ. ໂອ້ ໂດຍ ໂດຍ. ເອົາ ພີ່ນ້ອງເອີຍ ກໍຖືວ່າຄລິບນີ້ນັ່ງລົມກັນ ປຶກສາຫາລື ຄຸຍກັນຫຼິ້ນໄປ ພີ່ນ້ອງເອີຍ ຫາລືວ່າຊິຕັ້ງບ່ອນໃດບ່ອນໃດ. ກໍຄືຖ້າ FC ທ່ານໃດເນາະ ໄດ້ເບິ່ງໄດ້ຊົມ ກໍສາມາດຄອມເມັນກັນເຂົ້າມາໄດ້ ພີ່ນ້ອງເອີຍ ວ່າ ບໍ່ ຂັບອີຫຍັງລົດ ເໝາະສົມ ຢູ່ບໍ່ ບ່ອນຕັ້ງຕູບຢູ່ຈອມໂພນ ຫຼືວ່າຈັ່ງໃດ ບໍ່ໄດ້ຜິດຫຍັງບໍ່ ຕາມທີ່ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ ເພິ່ນຜູ້ເຄີຍໃຊ້ຊີວິດມາກ່ອນ ພີ່ນ້ອງເອີຍ. ສ່ວນຊຸມເຮົາລູກຫຼານຜູ້ເກີດໃໝ່ລຸ້ນຫຼັງນີ້ກໍຍັງບໍ່ທັນຮູ້ຫຍັງໃດ ພີ່ນ້ອງເອີຍ. ໄດ້ໃຫ້ຜູ້ຫຼັກຜູ້ໃຫຍ່ພຸ້ນລະ ເພິ່ນໄດ້ຄອຍບອກສອນແນະນຳເນາະ ບ່າວຄຳຫຼ້າເນາະ. ໂດຍ. ເພິ່ນຜູ້ເຖົ້າຜູ້ແກ່ຕ່າງປະເທດ ເພິ່ນກໍເຄີຍຢູ່ລາວເຮົາໃດ໋ ບ່າວຄຳຫຼ້າເອີຍ. ເພິ່ນກໍເຄີຍໃຊ້ຊີວິດແບບຊົນນະບົດ ຢູ່ທຳມະຊາດ ຢູ່ປ່າຢູ່ດອນແບບນີ້ໃດ໋ ເພິ່ນຮູ້ໝົດເນາະ ຢູ່ແບບໃດກໍໄດ້. ເອົາ ພີ່ນ້ອງເອີຍ ເວົ້າຫຼາຍຢ່າຫ່າງຍາວໂພດລະໄດ໋ນີ້ ວ່າຊິຈົບບໍ່ຈົບຈັກເທື່ອພັດວ່າ. ໂອເຄເດີ ພີ່ນ້ອງເດີ.